ມີຄົນຫຼາຍບໍ່? ຫຼາຍບໍ່? ເຂົາໂຍນໝາກຄອນບໍ່? ບໍ່ ບໍ່ໂຍນນະ. ບໍ່ໄດ້ໂຍນ. ຄົນໂຍນຢູ່ພຸ້ນ. ອໍ ໄປຖ່າຍເທິງຜູ້ບ່າວຜູ້ສາວ. ໃສ່ຊຸດງາມເນາະ ຊຸດປະຈຳຊົນເຜົ່າມົ້ງນີ້ງາມຂະໜາດເລີຍ. ຢູ່ບ້ານໃດນີ້? ຢູ່ໜອງບົວແດງ. ໜອງບົວແດງ. ອໍ ຢູ່ມໍເນາະ. ແມ່ນ ຢູ່ມໍນີ້. ອັນນີ້ເຮືອນກໍຢູ່ມໍໆໄດ໋ນີ້. ຢູ່ບ້ານໂພນສະຫວັດນີ້ ໄທເມືອງດຽວກັນເນາະ ແຕ່ວ່າບໍ່ຄ່ອຍຢູ່ບ້ານ. ໄປທ່ຽວໄປຖ່າຍຮູບຕະຫຼອດ. ຣີວິວບໍ່? ແມ່ນແຫຼະ ໄປຣີວິວ. ກໍດີເດ້. ເອົາລົງຊ່ອງຢູທູບ. ເປີດຫູເປີດຕາຕະຫຼອດເນາະ. ແມ່ນ ກໍໄປຫຼິ້ນເຫັນສາວງາມຕະຫຼອດ. ອັນນີ້ຊື່ຫຍັງນີ້? ຊື່ນົກ. ນົກ. ອໍ ຢູ່ບ້ານໜອງບົວແດງ. ຈັກປີແລ້ວຕອນນີ້? 26 ປີແລ້ວ. 26 ປີແລ້ວ. ຄືວ່າຍັງສາວຢູ່ນະ. ເຖົ້າລະ. ຄືອາຍຸ 20 ປີນີ້. ເຖົ້າແລ້ວ. ແຕ່ງງານແລ້ວຕິ? ຍັງ. ອໍ ຍັງໂສດບໍ່? ມີແຟນແລ້ວຕິ? ແຟນມີລະ. ແຟນມີ ຍັງບໍ່ທັນແຕ່ງງານເນາະ. ແມ່ນ ແຟນກໍມາເດ້. ດຽວວ່າໄປຕາມຫາຜູ້ສາວ. ສະແດງວ່າແຟນໄປຊອກຜູ້ສາວເນາະ. ເອົາ ຕອນນີ້ລົມຜູ້ບ່າວກ່ອນຕອນນີ້ນະ. ໄດ້ ລົມຜູ້ບ່າວ. ບ່າວສາວຊົນເຜົ່າມົ້ງງາມເນາະ ໃສ່ຊຸດກໍງາມ ໜ້າຕາກໍງາມເນາະ ແຕ່ວ່າມີແຟນແລ້ວ. ນ້ອງສາວເພິ່ນວ່າມານຳແຟນ ແຕ່ວ່າແຟນຍັງໄປຊອກຜູ້ສາວນ້ອຍບັດນີ້. ໃຈດີເນາະສາວນົກນະ. ເບິ່ງ ເອົາເຄື່ອງເຕັມກະເປົາ ຈັບເຄື່ອງໃຫ້ແຟນ. ບໍ່ ເຄື່ອງຫຼານນະ. ເຄື່ອງຫຼານ. ນີ້ຫຼານໄປອາບນ້ຳ. ຖ້າແຟນເນາະ ປ່ອຍເຂົາໄປລົມສາວນ້ອຍ. ໂດຍ ໂດຍ. ຂອບໃຈຫຼາຍເດີ. ເບິ່ງຊຸດບັກງາມເນາະ. ຍໍຈົງ ເອົາ ພາໄປເບິ່ງຜູ້ສາວ. ສວຍງາມຂະໜາດເນາະ. ຜູ້ບ່າວຜູ້ສາວໄປຫຼິ້ນນຳກັນເດ້. ກັບແລ້ວບໍ່? ກັບ. ຜູ້ບ່າວຜູ້ສາວເພິ່ນມາຫຼິ້ນເປັນຄູ່ເລີຍ. ເປັນແຟນກັນບໍ່ນີ້? ເປັນແຟນກັນເນາະ. ຜູ້ໃດເປັນແຟນໃຜນີ້? ເຈົ້າເປັນແຟນຜູ້ນີ້ບໍ່? ແມ່ນເນາະ. ຫຼາຜູ້ນີ້ເປັນແຟນຜູ້ນີ້. ບໍ່ໄດ້ໂຍນໝາກຄອນເດ້ ໂຍນນະ. ຫຼິ້ນບໍ່? ໝາກຄອນໂຍນນະ ພາສາມົ້ງວ່າຈັ່ງໃດ? ອໍ ນີ້ເປັນຄູ່ກັນເນາະ ເປັນແຟນກັນ. ຜູ້ບ່າວກໍຫຼໍ່ເນາະ ຜູ້ສາວກໍງາມເນາະ. ງາມຂະໜາດ. ນີ້ຜູ້ບ່າວຜູ້ສາວເພິ່ນພາກັນມາຫຼິ້ນເນາະ ໃສ່ຊຸດງາມເນາະ. ຂໍຈັບໜ້ອຍໜຶ່ງເດີນີ້. ອໍ ຍ່າງໄປມັນຈະມີສຽງເນາະ. ຂອບໃຈຫຼາຍໆ. ຊົນເຜົ່າມົ້ງບໍ່? ບໍ່ແມ່ນ. ບໍ່ແມ່ນ. ແມ່ນແຫຼະ. ບໍ່ ນ້ອງນີ້ບໍ່ແມ່ນຊົນເຜົ່າມົ້ງຕິ? ໜ້າຕາບໍ່ຄືເດ້. ຊົນເຜົ່າຫຍັງນີ້? ກະມຸ. ກະມຸ. ແມ່ນ. ໂອ້ຍ ໂອ້ຍ ລະວັງລົ້ມເດີ. ກັບແລ້ວຫວາ? ໂດຍ. ອັນເນາະ ພາຜູ້ສາວມາຫຼິ້ນເນາະ. ໂອ້ຍ ອິດສາຄົນມີຄູ່ເນາະ. ເຮົາບໍ່ມີຄູ່ໄດ້ຢືນເບິ່ງບັດນີ້. ລຸງເກົ່າ ສະບາຍດີ. ປ້າ ຜູ້ງາມຂະໜາດເລີຍ. ຂໍຖ່າຍຄລິບນຳໜ້ອຍໜຶ່ງເດີ. ຂໍຖາມຊື່ໄດ້ ຊື່ຫຍັງນີ້? ຊື່ລິນເງິນ. ລິນເງິນ. ປ້າ ຜູ້ງາມ. ເປັນສາວນ້ອຍຈັກປີຕອນນີ້? 13 ປີ. ຢູ່ບ້ານໃດນີ້? ຢູ່ບ້ານນາວາງ. ນາວາງ. ປ້າ ມາໄກແທ້. ມານຳໃຜນີ້? ມານຳອ້າຍ. ນຳອ້າຍຕິ? ແລ້ວໝູ່ ມີສາມຄົນເປັນໝູ່ຕິ? ເອື້ອຍ. ເອື້ອຍ. ອໍ ງາມເນາະ ເບິ່ງໃສ່ຊຸດງາມແທ້ງາມເລີຍ. ແຕ່ບ້ານນາວາງມາເນາະ. ຜູ້ສາວນ້ອຍມາແຕ່ບ້ານນາວາງພຸ້ນເນາະ ໄກຂະໜາດເນາະ. ນີ້ຈະເປັນເຮືອນເນາະ ເຮືອນທີ່ແຕ່ງໄວ້ໂຊໄວ້ຈັດສະແດງເນາະ ເປັນເຮືອນຂອງພີ່ນ້ອງຊົນເຜົ່າມົ້ງ ເປັນເຮືອນແບບສະໄໝດັ້ງເດີມ ກໍຈະເປັນລັກສະນະແບບນີ້ເນາະ. ນີ້ຈະເປັນເຄື່ອງໂມ່ເຂົ້າແບບສະໄໝດັ້ງເດີມ. ສະໄໝຕອນບ່າວຫຼັງຍັງນ້ອຍ ປະມານ 20 ປີກ່ອນກໍເຫັນເນາະ ແບບເຂົາເຈົ້າເອົາເຂົ້າໃສ່ໃນນີ້ ແລ້ວກໍເອົາມືຈັບນີ້ ແລ້ວກໍປິ່ນໆ ໜີບເຂົ້າໂມ່ເຂົ້າເນາະ. ຜູ້ບ່າວຜູ້ສາວຊົນເຜົ່າມົ້ງນີ້ ງາມເນາະ ຜູ້ໃດ ປ້າ ໃສ່ຊຸດນີ້ງາມຂະໜາດເລີຍ. ລອງຢ້ຽມຕຳອັນນີ້ໃຫ້ເບິ່ງ. ເຮັດຈັ່ງໃດນີ້ເປັນບໍ່ ຜູ້ສາວ? ອັນນີ້ເຮົາເຮັດຈັ່ງໃດນີ້? ຕົວນີ້ ແມ່ນແຫຼະ. ໃຊ້ພາສາມົ້ງອະ. ເວົ້າພາສາລາວລຸ່ມ. ພາສາລາວສູງ. ລາວລຸ່ມ. ລາວລຸ່ມ ເຂົາບໍ່ຮູ້ອະ. ບໍ່ຮູ້. ອັນໂມ້ເຂົ້ານີ້ ຢາກຮູ້ວ່າເຮັດແບບໃດໂມ້ເຂົ້ານະ? ເຮັດເຂົ້າກໍໄດ້. ໂມ້ເຂົ້າເນາະ. ຮູ້ພາສາລາວລຸ່ມຫຼາຍບໍ່? ຮູ້ໜ້ອຍດຽວ. ນີ້ ໂມ້ສາລີກໍໄດ້. ໂມ້ສາລີກໍໄດ້ ໂມ້ເຂົ້າກໍໄດ້. ອັນນີ້ເປັນເຄື່ອງໂມ້ເຂົ້າກໍໄດ້ ໂມ້ສາລີກໍໄດ້ເນາະ. ນ້ອງສາວເພິ່ນວ່າ ເຮັດເປັນບໍ່? ເຮັດບໍ່ ເຮັດເປັນລະ. ນ້ອງສາວເພິ່ນວ່ານີ້ໂມ້ເຂົ້າກໍໄດ້ ໂມ້ສາລີກໍໄດ້. ຜູ້ງາມເດ້ນ້ອງສາວ ແຕ່ວ່ານ້ອງສາວເພິ່ນຮູ້ພາສາລາວລຸ່ມໜ້ອຍດຽວແມ່ນເນາະ. ຢູ່ບ້ານໃດນີ້? ຮະ? ຢູ່ບ້ານໃດນ້ອງນີ້? ບ້ານໄກ ໄກ ໄກອະ? ບ້ານຈັນໃຕ້. ບ້ານຈັນໃຕ້. ເອົາ ພາມາເບິ່ງບ່ອນຫຼິ້ນກິດຈະກຳເນາະ. ຖ້າວ່າເອົາອ່າງໂຍນໃສ່ຖືກນີ້ຖືວ່າໄດ້ເນາະ. ເອົາອ່າງນີ້ໂຍນໃຫ້ມັນເຂົ້າກັບປ໋ອງເປັບຊີນີ້. ຖ້າວ່າອ່າງເຮົາບໍ່ງ່ອມເຂົ້າປ໋ອງເປັບຊີ ຖືວ່າເຮົາໄດ້ແລ້ວເນາະ. ແຕ່ເບິ່ງເຂົາເຈົ້າຊິຫຼິ້ນໃຫ້ເບິ່ງເນາະ. ຈັບອ່າງແບບນັ້ນແລ້ວກໍໂຍນບາດນີ້. ໂຍນເຂົ້າໄດ້ຖືວ່າໄດ້ເອົາເລີຍ. ໜຶ່ງ ສອງ ປຶບ ໂອ້ຍ ເກືອບບໍ່ໄດ້ເນາະ. ໂອ້ຍ ບໍ່ໄດ້. ລອງບໍ່? ໄດ້ອັນດຽວບໍ່? ໂຍນມາລອງ.